ດ້ວ່າວົງການບັນເທີງລາວຄຶກຄື້ນຄຶກຄັກຕັ້ງແຕ່ຕົ້ນປີກັນເລີຍ, ເພາະມີສິນລະປິນທັງເກົ່າ ແລະ ໃໝ່ ສະຫຼັບຜັດປ່ຽນກັນມາສ້າງສີສັນໃຫ້ກັບວົງການບັນເທີງລາວ. ລ່າສຸດກໍເປັນຄິວຂອງນັກຮ້ອງໜຸ່ມໂລມີ, ນັກຮ້ອງນ້ອງໃໝ່ທີ່ປ່ອຍຜົນງານເພງອອກມາແຈ້ງເກີດເປັນຄັ້ງທຳອິດໃນວົງການບັນເທີງ ກັບຜົນງານເພງນີ້ ທຳໃຈບໍ່ໄດ້. ສຳລັບຜົນງານເພງນີ້ກໍໄດ້ໜຸ່ມອຽງຈາກອິນດີ້ເຣຄອດມາເປັນໂປຣດິວເຊີໃຫ້, ສ່ວນວ່າຈະມ່ວນຖືກໃຈຂະໜາດໃດ ມື້ນີ້ມີມາຝາກກັນແລ້ວ. ສ່ວນວ່າ MV ເພງນັ້ນຕ້ອງຕິດຕາມໜຸ່ມໂລມີຕື່ມວ່າເພິ່ນຈະປ່ອຍອອກມາໃຫ້ໄດ້ຮັບຟັງມື້ໃດ. ສ່ວນວ່າຖ້າພວກເຮົາຮູ້ກະແສຂ່າວນີ້ ດຽວນຳມາອັບເດດກັນຕື່ມ. ຢາກຈະໃຫ້ເຈົ້າຫວນກັບມາ ແຕ່ກໍຄົງຈະບໍ່ກັບມາ ທັງລໍຄອຍທັງຂໍໂອກາດ ເຈົ້າກໍຍັງບໍ່ສົນເລີຍ. ແຕ່ກໍຂໍໃຫ້ເຈົ້າໂຊກດີ ສ່ວນຄົນຄົນນີ້ກໍຈະທຳໃຈ ເຖິງແມ່ນວ່າໃຈມັນຍັງຮັກຢູ່.